ຄລິບນີ້ເຮົາກໍຈະມາຂຽນໂຄດໃນການລົບປະເພດອາຫານ ໃນກໍລະນີທີ່ເຮົາຂຽນຜິດ ເຮົາຢາກລົບຖິ້ມເລີຍເນາະ. ດຽວມາເລີ່ມເລີຍຊະ. ໂອເຄ ຕົວນີ້ກໍມີແຕ່ໃຫ້ດັບເບິນຄລິກເຂົ້າບັດຕັນລົບ ພິມໃສ່ວ່າ try catch ຕົວນີ້ກະໃນກໍລະນີທີ່ເຮົາຈະລົບເນາະ ເວົ້າງ່າຍໆ ໃນກໍລະນີທີ່ເຮົາຈະລົບ ເຮົາຕ້ອງໃຫ້ມັນມີເມສເສດຂຶ້ນມາຖາມກ່ອນວ່າຕ້ອງການລົບແທ້ບໍ່ ຫຼືບໍ່ລົບ. ຕົວນີ້ເຮົາກໍໃສ່ if message box dot show message box button ນີ້ເລືອກເປັນ yes no ເນາະ ເພາະເຮົາຈະໃຫ້ ກໍຄືເຮົາຈະໃຫ້ຜູ້ໃຊ້ເລືອກວ່າເຂົາເຈົ້າຕອບ yes ຫຼືຕອບ no. ຖ້າຕອບ yes ກໍຄືໃຫ້ລົບ. Message box icon ກໍເລືອກເປັນ question ເນາະ ເປັນຄຳຖາມ. ບ່ອນນີ້ກໍໃຫ້ໃສ່ເຄື່ອງໝາຍເທົ່າກັບ ແລ້ວເລືອກເອົາ yes ໃນກໍລະນີທີ່ເຂົາເຈົ້າຕອບ yes ເນາະ ກໍຄືເຮົາຈະໃຫ້ມັນລົບ. ຕົວນີ້ເຮົາຈະຖາມວ່າ ທ່ານຕ້ອງການລົບແທ້ບໍ່? Title ຂອງ message box ກໍໃສ່ວ່າແຈ້ງເຕືອນ. ຫຼັງຈາກນັ້ນເຮົາກໍຈະມາຂຽນໂຄດເນາະ ໃສ່ວ່າ connection code connection code connection ຕົວນີ້ເຮົາກໍໃສ່ວ່າ dim SQL as string ເທົ່າກັບຄ່າວ່າງ delete from TBL category where ເນາະ category ID ເທົ່າກັບ parameter category ID. ຍັດ parameter ເຂົ້າໄປໃຫ້ມັນເນາະ. ຕົວນີ້ໃສ່ວ່າ category ID ຕົວນີ້ໃສ່ວ່າ category ID ເຊັ່ນກັນ. ຕົວນີ້ກໍຄືເປັນຕົວປ່ຽນທີ່ເຮົາສ້າງໄວ້. ກ່ອນເຮົາຈະລົບ ເຮົາກໍຕ້ອງໄດ້ກົດໃສ່ data grid view ຄືເກົ່າເນາະ ວ່າເຮົາຈະລົບຕົວໃດ. ຕົວນີ້ກໍ cmd dot execute non query. ຫຼັງຈາກນັ້ນເນາະ ໃຫ້ມາກັອບເອົາບ່ອນນີ້ ກັອບມາເລີຍ ພາດໃສ່. ສຳລັບໂຄດຂອງການລົບກໍມີສ່ຳນີ້. ດຽວເຮົາມາລອງເບິ່ງ. ເຮົາຊິລົບແກງອອກເນາະ ກົດໃສ່ແກງ ແລ້ວກະກົດລົບປຶບ ມັນກໍຈະຖາມວ່າຕ້ອງການລົບແທ້ບໍ່ເນາະ. ກົດ no ກໍບໍ່ມີຫຍັງເກີດຂຶ້ນເນາະ. ດຽວເຮົາມາກົດລົບ ສັງເກດວ່າປະເພດອາຫານ ຕົວແກງຫັ້ນກໍຈະຫາຍໄປແລ້ວ. ສຳລັບການລົບກໍມີແຕ່ສ່ຳນີ້ເນາະ. ດຽວເຮົາຈະເຮັດປຸ່ມຕໍ່ໄປເລີຍ ກໍຄືປຸ່ມລ້າງ ກໍຄືປຸ່ມ clear. ຕົວນີ້ກໍໃສ່ try catch. ປຸ່ມນີ້ປະໂຫຍດກັບຄວາມໝາຍກໍຄືວ່າ ໃນກໍລະນີທີ່ເຮົາພິມຜິດເນາະ ຫຼືວ່າໃນກໍລະນີທີ່ເຮົາກົດໃສ່ data grid view ແຕ່ເຮົາບໍ່ຢາກແກ້ໄຂ ບາດນີ້ເຮົາຢາກເພີ່ມໃໝ່ເນາະ ກໍມີແຕ່ມາກົດປຸ່ມລ້າງເລີຍ. ເຮົາໃຫ້ copy ໂຄດຈາກບ່ອນນີ້ມາໃສ່. ຕົວຢ່າງວ່າເຮົາຢາກລຶບຢູ່ນີ້ເນາະ ຢາກກົດລຶບກໍໄດ້ ແລ້ວແຕ່ເນາະ. ຄັນບໍ່ຢາກລຶບຢູ່ນີ້ໂດຍຕົງ ກໍໃຫ້ກົດນີ້. ປຸ່ມລ້າງກໍມີໜ້າທີ່ປະມານນີ້. ສຳລັບຄລິບນີ້ກໍຖືວ່າໝົດເນາະ. ດຽວໝາຍກ່ອນ. ຕໍ່ມາເຮົາຈະມາສ້າງຕາຕະລາງຈັດເກັບອາຫານ. ຕົວນີ້ຢູ່ໃນຄລິບຕໍ່ໄປເນາະ. ດຽວພົບກັນຄລິບຕໍ່ໄປເລີຍ.